ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ອອກແຮງແຂ່ງຂັນກັນສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ສືບຕໍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພ້ອມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນກໍພ້ອມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ, ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງສາລະວັນຄັ້ງທີ 7, ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງອັດຕະປືຄັ້ງທີ 9 ແລະ ກອງປະຊຸມປຶກສາຫາລືກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນວັນທີ 1 ມິຖຸນາ 2025 ຄົບຮອບ 100 ປີ ແລະ ວັນປູກຕົ້ນໄມ້ແຫ່ງຊາດປະຈຳປີ 2025 ຈັດຂຶ້ນທີ່ສະໂມສອນໃຫຍ່ 21 ມີນາ ເມືອງທ່າແຂກ ແຂວງຄຳມ່ວນ ພາຍໃຕ້ຄຳຂວັນ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ໃຫ້ກຽດເຂົ້າຮ່ວມໂດຍ ທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຄຳມ່ວນ, ປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກແຂວງ, ມີຄະນະຂັ້ນນຳຂັ້ນແຂວງ, ສະຫະພັນແມ່ຍິງແຂວງ, ເມືອງ, ຫ້ອງການອ້ອມຂ້າງ, ພາກສ່ວນເອກະຊົນ, ບັນດາຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ຜູ້ເຂົ້າຮ່ວມໄດ້ຮັບຟັງການຫວນຄືນປະຫວັດວັນເດັກນ້ອຍສາກົນ, ຮັບຊົມສານອວຍພອນຂອງພະນະທ່ານນາຍົກລັດຖະມົນຕີແຫ່ງ ສປປ ລາວ, ຮັບຊົມການສະແດງສິລະປະວັນນະຄະດີ, ການເດີນແບບ ແລະ ມອບລາງວັນຊະນະການແຂ່ງຂັນພິທີກອນ, ອ່ານກາບກອນ, ຂຽນງາມ, ແຕ້ມຮູບ, ກິດຈະກຳແຕ້ມຮູບລະບາຍສີ ແລະ ນອກຈາກນັ້ນກໍຍັງມີການມອບຂອງຂວັນໃຫ້ແກ່ນ້ອງໆນັກຮຽນທີ່ສະແດງສິລະປະ ແລະ ມາຮ່ວມກິດຈະກຳນຳອີກ. ການຈັດພິທີສະເຫຼີມສະຫຼອງດັ່ງກ່າວ ເປັນການສະແດງເຖິງການເອົາໃຈໃສ່ຂອງທຸກພາກສ່ວນ ທີ່ໃຫ້ຄວາມສຳຄັນໃນການສົ່ງເສີມສິດທິ ແລະ ການພັດທະນາຮອບດ້ານຂອງເດັກ ເພື່ອໃຫ້ກາຍເປັນເດັກທີ່ມີຄວາມຮູ້ຄວາມສາມາດ, ມີໄຫວພິບ, ເຕີບໃຫຍ່ຢ່າງມີຄຸນນະພາບ, ກາຍເປັນອະນາຄົດທີ່ສົດໃສຂອງຊາດ, ເປັນເດັກທີ່ທັນສະໄໝໃນຍຸກເຕັກໂນໂລຊີຂໍ້ມູນຂ່າວສານ. ເດັກຍຸກໃໝ່ຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນຮູ້, ມີຄຸນສົມບັດ, ມີຄວາມສຸກເບີກບານມ່ວນຊື່ນ ເພື່ອເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງສີວິໄລຕໍ່ໄປ. ເພື່ອເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງສີວິໄລຕໍ່ໄປ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງສາລະວັນຄັ້ງທີ 7 ຈັດຂຶ້ນໃນວັນທີ 29 ພຶດສະພາ 2025 ທີ່ສະໂມສອນໃຫຍ່ແຂວງສາລະວັນ ໂດຍການເປັນປະທານຂອງສະຫາຍນາງ ວາສະໜາ ໂພໄຊຍະວົງ ປະທານສະຫະພັນແມ່ຍິງແຂວງສາລະວັນ, ໃຫ້ກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງສາລະວັນ, ສະຫາຍນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງທິດສະດີ, ຊີ້ນຳປັບປຸງກົງຈັກການຈັດຕັ້ງມະຫາຊົນແຂວງ, ມີຕາງໜ້າຄະນະປະຈຳພັກແຂວງ, ອົງການຈັດຕັ້ງມະຫາຊົນແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງສາລະວັນ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 197 ສະຫາຍ, ໃນນີ້ຜູ້ແທນສົມບູນ 151 ສະຫາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງແຂວງ 2026 ຫາ 2030 ທີ່ຍົກໃຫ້ເຫັນຜົນງານພົ້ນເດັ່ນທີ່ສາມາດປະຕິບັດໄດ້ໃນໄລຍະຜ່ານມາ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ບັນລຸຜົນສຳເລັດ. ໄລຍະຜ່ານມາ, ຄະນະສະຫະພັນແມ່ຍິງແຂວງສາລະວັນແຕ່ລະຂັ້ນ ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມມະຕິ, ຄຳສັ່ງ ແລະ ເອກະສານສຳຄັນຕ່າງໆຂອງພັກຂອງຊາດ, ມູນເຊື້ອປະຫວັດສາດວັນສຳຄັນຕ່າງໆ ດ້ວຍຫຼາກຫຼາຍຮູບແບບ. ສະຫະພັນແມ່ຍິງຫຼາຍພາກສ່ວນໄດ້ມີການປັບປຸງສັບຊ້ອນ, ແຕ່ງຕັ້ງ, ຍົກຍ້າຍສະມາຊິກສະຫະພັນແມ່ຍິງຈຳນວນ 2,204 ຄົນ. ປັດຈຸບັນສະຫະພັນແມ່ຍິງແຂວງສາລະວັນມີສະມາຊິກທັງໝົດ 64,268 ຄົນ, ປະກອບມີ 181 ໜ່ວຍ, 704 ຮາກຖານ, 578 ຮາກຖານບ້ານ. ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສາມາດຄັດເລືອກບຸກຄົນ 3 ດີ ປະເພດ 1 ຈຳນວນ 48,907 ຄົນ, ປະເພດ 2 ຈຳນວນ 4,667 ຄົນ, ບ້ານນາມະຍົດ 3 ດີ ຈຳນວນ 578 ບ້ານ, 125 ໜ່ວຍ ແລະ 110 ຮາກຖານໃນແປດເມືອງ. ຈາກນັ້ນໄດ້ຮັບຟັງການປະກອບຄຳເຫັນໃນຫົວຂໍ້ ການຊຸກຍູ້ສົ່ງເສີມຫັດຖະກຳຕ່ຳແຜ່ນຂອງເອື້ອຍນ້ອງແມ່ຍິງເມືອງຕຸ້ມລານ, ການຜະລິດກະສິກຳແບບປະສົມເປັນສິນຄ້າ ບ້ານຫ້ວຍແສງ ເມືອງເລົ່າງາມ. ພ້ອມດຽວກັນນີ້ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານສະຫະພັນແມ່ຍິງແຂວງສາລະວັນສະໄໝທີ 6 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງໄລຍະ 5 ປີ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ຈຳນວນ 33 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ວາສະໜາ ໂພໄຊຍະວົງ ເປັນປະທານ, ສະຫາຍນາງ ຈັນທະຈອນ ວາດທະລາວົງ ເປັນຮອງປະທານ, ສະຫາຍນາງ ສີເງິນ ໂພດຈະເລີນ ເປັນຮອງປະທານ, ສະຫາຍນາງ ເກສອນ ນວນວິໄລທອງ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ມະນີວອນ ລຸນລາວົງ ເປັນຮອງປະທານກວດກາ ແລະ ສະຫາຍນາງ ອໍລະດີ ຄຳສຸລິຍະວົງສາ ເປັນຄະນະກວດກາ. ພ້ອມທັງເລືອກເອົາຜູ້ແທນສົມບູນ ແລະ ສຳຮອງ ຈຳນວນ 15 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍນາງ ອາລີ ວົງນອກບຸນທຳ ແລະ ສະຫາຍປະລິນຍາເອກ ດາວວົງ ພອນແກ້ວ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຢ່າງຕໍ່ເນື່ອງ, ມີການປັບປຸງການຈັດຕັ້ງ, ແບ່ງຄວາມຮັບຜິດຊອບຢ່າງລະອຽດ, ເອົາໃຈໃສ່ວຽກງານສົ່ງເສີມຄວາມກ້າວໜ້າຂອງເອື້ອຍນ້ອງແມ່ຍິງ, ຖືເອົາການປະຕິບັດຂໍ້ແຂ່ງຂັນ 3 ດີ ຕິດພັນກັບໜ້າທີ່ການເມືອງທີ່ຄະນະພັກ, ຄະນະນຳແຂວງມອບໃຫ້, ເສີມຂະຫຍາຍມູນເຊື້ອຄວາມສາມັກຄີຮັກແພງ, ມີຄວາມຈິງໃຈຊ່ວຍເຫຼືອເຊິ່ງກັນແລະກັນ, ຍົກສູງຄວາມຮູ້ຄວາມສາມາດໃຫ້ແມ່ຍິງ, ປຸກລະດົມໂຄສະນາ ແລະ ຊຸກຍູ້ສົ່ງເສີມໃຫ້ແມ່ຍິງລາວບັນດາເຜົ່າ ໂດຍຜ່ານລະບົບດິຈິຕອນ ແລະ ຮູບແບບອື່ນໆ ໃນການທຳມາຫາກິນ ແລະ ການຫາລາຍໄດ້ນອກວົງການທີ່ຖືກຕ້ອງຕາມກົດໝາຍ, ຕາມທ່າແຮງບົ່ມຊ້ອນຂອງຕົນ. ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດຢ່າງມີການເລິກເຟັ້ນ, ເພີ່ມທະວີວຽກງານຕິດຕາມກວດກາ ການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງ ແລະ ນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ສອດຄ່ອງກັບໜ້າທີ່ການເມືອງຂອງຕົນ ເພື່ອໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງອັດຕະປືຄັ້ງທີ 9 ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 30 ພຶດສະພາ 2025 ທີ່ຫໍປະຊຸມໃຫຍ່ແຂວງອັດຕະປື, ໂດຍການເປັນປະທານຂອງສະຫາຍນາງ ຈັນເພັດ ຈັນທະມາດ ປະທານສະຫະພັນແມ່ຍິງແຂວງອັດຕະປື, ໃຫ້ກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື, ມີຕາງໜ້າຄະນະປະຈຳພັກແຂວງ, ອົງການຈັດຕັ້ງມະຫາຊົນແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງອັດຕະປື, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 216 ສະຫາຍ. ໃນນີ້ມີຜູ້ແທນສົມບູນ 137 ສະຫາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງແຂວງ 2026 ຫາ 2030 ທີ່ຍົກໃຫ້ເຫັນຜົນງານພົ້ນເດັ່ນທີ່ສາມາດປະຕິບັດໄດ້ໃນໄລຍະຜ່ານມາ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ບັນລຸຜົນສຳເລັດ. ໄລຍະຜ່ານມາ, ຄະນະສະຫະພັນແມ່ຍິງແຂວງອັດຕະປື ໄດ້ເອົາໃຈໃສ່ສຶກສາອົບຮົມໃຫ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ດ້ວຍຫຼາຍຮູບ, ຫຼາຍສີ, ຫຼາຍວິທີ, ຕິດພັນກັບການຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ລັດຖະທຳມະນູນ, ລະບຽບ, ກົດໝາຍ, ແຜນພັດທະນາແມ່ຍິງ, ເອກະສານມູນເຊື້ອສຳຄັນຕ່າງໆຂອງພັກ, ຂອງຊາດ, ຂອງແມ່ຍິງ. ປັດຈຸບັນສະຫະພັນແມ່ຍິງແຂວງອັດຕະປື ມີສະມາຊິກທັງໝົດ 32,488 ຄົນ, ປະກອບມີສະຫະພັນແມ່ຍິງຮາກຖານອ້ອມຂ້າງແຂວງ 58 ຮາກຖານ, ໜ່ວຍຮາກຖານອ້ອມຂ້າງແຂວງ 10 ໜ່ວຍ, ສະຫະພັນແມ່ຍິງຮາກຖານອ້ອມຂ້າງເມືອງ 112 ຮາກຖານ, ສະຫະພັນແມ່ຍິງຮາກຖານບ້ານ 140 ຮາກຖານ. ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສາມາດຄັດເລືອກສະຫະພັນແມ່ຍິງ 3 ດີ ປະເພດ 1 ຈຳນວນ 31,102 ຄົນ, ປະເພດ 2 ຈຳນວນ 1,376 ຄົນ, ໜ່ວຍຮາກຖານ 3 ດີ 10 ໜ່ວຍ, ຄະນະສະຫະພັນແມ່ຍິງຮາກຖານ 3 ດີ 170 ຮາກຖານ, ໜ່ວຍທີ່ຂຶ້ນກັບສະຫະພັນແມ່ຍິງຮາກຖານ 3 ດີ 10 ໜ່ວຍ, ຄະນະສະຫະພັນແມ່ຍິງຮາກຖານບ້ານ 3 ດີ 140 ຮາກຖານ, ເມືອງສະຫະພັນແມ່ຍິງ 3 ດີ ຫ້າເມືອງ, ຄອບຄົວຕົວແບບ 3 ດີ 30 ຄອບຄົວ, ບ້ານຕົວແບບ 15 ບ້ານ. ຈາກນັ້ນໄດ້ຮັບຟັງການປະກອບຄຳເຫັນຂອງຄອບຄົວຕົວແບບ ໃນຫົວຂໍ້ການຜະລິດເປັນສິນຄ້າ, ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ບ້ານອຸດົມໄຊ ເມືອງສະໜາມໄຊ ແລະ ການສ້າງກຸ່ມທ້ອນເງິນບ້ານລະຍາວ. ພ້ອມດຽວກັນນີ້ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານສະຫະພັນແມ່ຍິງແຂວງອັດຕະປືສະໄໝທີ 8 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງໄລຍະ 5 ປີ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ຈຳນວນ 23 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ຈັນເພັດ ຈັນທະມາດ ເປັນປະທານ, ສະຫາຍນາງ ສຸກວິໄລ ວຽງໄຊ ເປັນຮອງປະທານ, ສະຫາຍນາງ ກົງຕາ ໂພສາລາດ ເປັນຮອງປະທານ ທັງເປັນປະທານກວດກາ. ພ້ອມທັງເລືອກເອົາຜູ້ແທນສົມບູນ ແລະ ສຳຮອງຈຳນວນ 11 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍນາງ ອາລີ ວົງໜໍ່ບຸນທຳ ແລະ ສະຫາຍພົນໂທ ວັນທອງ ກອງມະນີ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ສືບຕໍ່ສຶກສາອົບຮົມດ້ານການເມືອງແນວຄິດ ໃຫ້ຖານແຖວເອື້ອຍນ້ອງແມ່ຍິງ, ສະມາຊິກແມ່ຍິງ ແລະ ແມ່ຍິງທົ່ວແຂວງຢ່າງຕໍ່ເນື່ອງ, ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ມີການແບ່ງຄວາມຮັບຜິດຊອບລະອຽດ, ນຳພາຊີ້ນຳສ້າງຂະບວນການ, ພ້ອມທັງປະເມີນຜົນການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງເຂົ້າສູ່ລວງເລິກ ໃຫ້ມີຜົນສຳເລັດຕາມແຜນທີ່ວາງໄວ້, ເອົາໃຈໃສ່ ແລະ ເປັນເຈົ້າການຊຸກຍູ້ສົ່ງເສີມໃຫ້ແມ່ຍິງລາວບັນດາເຜົ່າ ດຳລົງຊີວິດປົກກະຕິໃນເງື່ອນໄຂໃໝ່, ໂຄສະນາປຸກລະດົມຂົນຂວາຍ, ຊຸກຍູ້ສົ່ງເສີມໃຫ້ເຂົາເຈົ້າເຂົ້າຮ່ວມໃນການສ້າງເສດຖະກິດຄອບຄົວ, ຊອກຫາແຫຼ່ງລາຍຮັບດ້ວຍການຜະລິດເປັນສິນຄ້າ ແລະ ການບໍລິການທີ່ຖືກຕ້ອງຕາມກົດໝາຍ, ໂດຍເລີ່ມຈາກການນຳໃຊ້ທ່າແຮງບົ່ມຊ້ອນ, ຫົວຄິດປະດິດສ້າງ ທີ່ເປັນສີໄມ້ລາຍມືອັນປານີດຂອງແມ່ຍິງລາວບັນດາເຜົ່າ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດຢ່າງມີການເລິກເຟັ້ນ, ເພີ່ມທະວີວຽກງານຕິດຕາມກວດກາ ການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງ ແລະ ນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ສອດຄ່ອງກັບໜ້າທີ່ການເມືອງຂອງຕົນ ເພື່ອໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນວັນທີ 30 ພຶດສະພາ 2025, ສູນກາງສະຫະພັນແມ່ຍິງລາວ ຈັດກອງປະຊຸມປຶກສາຫາລື ກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ໂດຍການເປັນປະທານຂອງທ່ານນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານຮອງປະທານສູນກາງສະຫະພັນແມ່ຍິງລາວ, ປະທານ, ຮອງປະທານ ແລະ ຕາງໜ້າສະຫະພັນແມ່ຍິງກະຊວງ, ອົງການນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດຍິງ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນປຶກສາຫາລືຕາມແຈ້ງການກ່ຽວກັບການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ເຊິ່ງມີຫຼາກຫຼາຍກິດຈະກຳເປັນຕົ້ນ ພິທີໂຮມຊຸມນຸມ, ການຈັດປາຖະກະຖາ, ສຳມະນາຫວນຄືນປະຫວັດມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວ ຕິດພັນກັບ 3 ວັນປະຫວັດສາດ, ກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ກວດສຸຂະພາບ, ການຈັດງານຕະຫຼາດນັດວາງສະແດງຜະລິດຕະພັນຫັດຖະກຳ, ກະສິກຳ ແລະ ກິດຈະກຳອື່ນໆອີກ. ເພື່ອໃຫ້ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີໃນປີນີ້ ມີເນື້ອໃນຄວາມໝາຍເລິກເຊິ່ງ ແລະ ມີບັນຍາກາດທີ່ຟົດຟື້ນມ່ວນຊື່ນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ.1 ຮອດ ປ.5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ການຕ່ຳຫູກທໍໄໝ ແມ່ນເປັນເອກະລັກທີ່ເປັນມູນເຊື້ອຂອງແມ່ຍິງລາວມາຕັ້ງແຕ່ດົນນານ. ເອື້ອຍນ້ອງແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ ມີມູນເຊື້ອດຸໝັ່ນໃນການຕ່ຳຫູກທໍໄໝ ເປັນເອກະລັກສະເພາະທີ່ສືບທອດມາຮອດປັດຈຸບັນ. ດັ່ງນັ້ນ, ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງພາຍໃນບ້ານ ໃຫ້ມີວຽກເຮັດງານທຳທີ່ໝັ້ນຄົງ, ທັງເປັນການສົ່ງເສີມສີໄມ້ລາຍມືອັນປານີດ, ເຮັດໃຫ້ໄດ້ມາດຕະຖານ ແລະ ຮັບປະກັນຄຸນນະພາບ ເພື່ອດຶງດູດລູກຄ້າ ແລະ ໃຫ້ລູກຄ້າຍອມຮັບໃນສີມືຂອງເອື້ອຍນ້ອງແມ່ຍິງພາຍໃນບ້ານ. ດັ່ງນັ້ນ, ສະຫະພັນແມ່ຍິງເມືອງຕຸ້ມລານ ຈຶ່ງໄດ້ເຮັດໜັງສືສະເໜີເຖິງຄະນະນຳຂອງເມືອງ ເພື່ອຂໍອະນຸຍາດສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ຂອງສະຫະພັນແມ່ຍິງບ້ານດອນບຸງ ເມືອງຕຸ້ມລານ ແຂວງສາລະວັນ. ໃນໄລຍະຜ່ານມາ, ສະຫະພັນແມ່ຍິງເມືອງຕຸ້ມລານຂອງພວກເຮົາກໍໄດ້ລົງມາຊຸກຍູ້ກ່ຽວກັບກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງເມືອງຕຸ້ມລານ ແລະ ຍ້ອນວ່າໃນເມືອງຕຸ້ມລານນີ້ແມ່ນຖືເປັນສຳຄັນສຳລັບການຕ່ຳແຜ່ນແພເນາະ ຂອງເອື້ອຍນ້ອງແມ່ຍິງຂອງພວກເຮົາ ແລະ ເປັນຮີດຄອງສືບຕໍ່ກັນມາຕັ້ງແຕ່ໃດເນາະ. ສະຫະພັນແມ່ຍິງເມືອງຂອງພວກເຮົາໄດ້ລົງຊຸກຍູ້ແຕ່ຕົ້ນປີ 2020 ເນາະ ໃຫ້ສ້າງກຸ່ມຫັດຖະກຳຕ່ຳແຜ່ນໃນຈຳນວນ 10 ຄອບຄົວ. ທາງສະຫະພັນແມ່ຍິງຂອງພວກເຮົາກໍໄດ້ລົງມາຊ່ວຍເຫຼືອເນາະ ເບື້ອງຕົ້ນແມ່ນໃນຈຳນວນເງິນ 5 ລ້ານກີບ ເພື່ອເປັນທ່າແຮງໃຫ້ເຂົາເນາະ ໃນການສ້າງກຸ່ມຫັດຖະກຳຕ່ຳແຜ່ນ. ໃນຈຳນວນ 10 ຄອບຄົວນັ້ນ ໄດ້ຄອບຄົວໜຶ່ງ 500,000 ກີບເນາະ ທີ່ວ່າສະຫະພັນແມ່ຍິງພວກເຮົາໄດ້ມາ ລົງມາປຸກລະດົມຊຸກຍູ້ເຂົາເນາະ ສືບທອດອັນນັ້ນ ຮີດຄອງປະເພນີເນາະ ເພາະວ່າຊົນເຜົ່າກະຕ່າງຂອງພວກເຮົາແມ່ນການຕ່ຳແຜ່ນແພນີ້ ຖືເປັນອາຊີບສຳຮອງຈາກການເຮັດໄຮ່ເຮັດນາເນາະ ແມ່ນການຕ່ຳຫູກທໍໄໝນີ້. ການຕ່ຳຫູກທໍໄໝຂອງສະຫະພັນແມ່ຍິງຂອງພວກເຮົານີ້ ໄດ້ຕ່ຳເຖິງຍາມແລ້ງ ແລະ ຍາມຝົນ ເຖິງວ່າເຂົາຈະອອກໄປທຳການຜະລິດ ແຕ່ວ່າສະມາຊິກແມ່ຍິງເຮົາກໍໄດ້ອອກໄປຕ່ຳຢູ່ໄຮ່ຢູ່ນາເນາະ ເພື່ອວ່າຊອກແຫຼ່ງລາຍຮັບໃຫ້ຄອບຄົວເນາະ. ທິດທາງໃນຕໍ່ໜ້າເນາະ ພວກເຮົາກໍໄດ້ຊຸກຍູ້ ແລະ ກໍໃຫ້ເຂົາໄດ້ຕ່ຳເປັນສິນຄ້າເນາະ ຄືປັດຈຸບັນນີ້ກໍມີສ່ວນຫຼວງຫຼາຍເນາະ ທີ່ວ່າອັນນັ້ນ ທີ່ເຂົາຕ່ຳແລ້ວເນາະ ແລະ ພວກເຮົາໄດ້ມາສົ່ງເສີມເຂົາ ໄດ້ຮັບຈາກເຂົາ ແລ້ວໄປສົ່ງຂາຍອອກອັນນັ້ນ ຕ່າງເມືອງຕ່າງແຂວງເນາະ ແລ້ວກະນຳອັນນັ້ນ ຕົວແທນເນາະ ຄືມັນມີຕົວແທນຂອງເມືອງເຮົາກໍມີຫຼາຍຄອບຄົວເຕີບ ທີ່ວ່າເຂົາໄດ້ນຳໄປວາງສະແດງຢູ່ໃນງານຕ່າງໆເນາະ ຂອງເມືອງຂອງແຂວງ. ສຳລັບໃນທົ່ວເມືອງຕຸ້ມລານຂອງພວກເຮົານີ້ເນາະ ສະຫະພັນແມ່ຍິງຂອງພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບການຕ່ຳແຜ່ນເນາະ ຢູ່ໃນທົ່ວເມືອງນີ້ເນາະ ບໍ່ໃຫ້ວ່າງງານຫັ້ນແຫຼະ ໃຫ້ມີວຽກເຮັດງານທຳເນາະ ເພື່ອສ້າງອາຊີບເສີມ. ເຮົາກໍໄດ້ລົງຊຸກຍູ້ແຕ່ລະບ້ານ ນອກຈາກບ້ານດອນບຸງກໍຍັງມີອີກ 36 ບ້ານເນາະ ເມືອງຕຸ້ມລານເຮົາມີ 37 ບ້ານ ພວກເຮົາກໍໄດ້ລົງຊຸກຍູ້ກ່ຽວກັບການຕ່ຳແຜ່ນນີ້ເນາະ ກໍເພື່ອເປັນລາຍໄດ້ຫັ້ນແຫຼະ ໃຫ້ແກ່ຄອບຄົວ. ການຕ່ຳຂອງກຸ່ມຫັດຖະກຳຕ່ຳແຜ່ນຂອງສະຫະພັນແມ່ຍິງບ້ານດອນບຸງ ແມ່ນຈະເນັ້ນສິ້ນຢູ່ຫ້າລາຍ ທີ່ມີມາແຕ່ດົນນານແລ້ວ ຄື ສິ້ນມັດໝີ່ລາຍປາຜາອອງ, ສິ້ນມັດໝີ່ລາຍຂີ້ເຂັບແມງດາ, ສິ້ນມັດໝີ່ລາຍຕາແຂ້ ໄສ້ອ່ຽນ ໃບລາຍ, ສິ້ນມັດໝີ່ລາຍຂຸນລູນາງອົ້ວ, ສິ້ນມັດໝີ່ລາຍຕັດຜົມ. ໃນຈຳນວນຫ້າລາຍນີ້ ແມ່ນສາມາດແປຮູບເປັນຜະລິດຕະພັນໄດ້ຫຼາຍຊະນິດຕື່ມອີກ ແລະ ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງເມືອງຕຸ້ມລານ. ສຳລັບການຂາຍ ແມ່ນທາງສະຫະພັນແມ່ຍິງເມືອງ ໄດ້ນຳເອົາຜະລິດຕະພັນຂອງກຸ່ມໄປຂາຍເວລາມີງານສະເຫຼີມສະຫຼອງວັນສຳຄັນຕ່າງໆ ຢູ່ພາຍໃນເມືອງ, ແຂວງ ແລະ ຕ່າງແຂວງ. ນອກຈາກນັ້ນກໍມີລູກຄ້າທັງພາຍໃນ ແລະ ຕ່າງປະເທດ ທີ່ມາທ່ອງທ່ຽວໃນເມືອງ ແລ້ວນຳມາຊື້ຢູ່ບ້ານເລີຍ, ຊຶ່ງລາຄາເລີ່ມຕົ້ນແມ່ນ 100,000 ກີບຕໍ່ຜືນຂຶ້ນໄປ, ຊຶ່ງສະເລ່ຍລາຍຮັບບາງຄອບຄົວແມ່ນ 46 ລ້ານກີບຕໍ່ປີ. ຜ່ານການສ້າງຕັ້ງກຸ່ມຫັດຖະກຳຕ່ຳແຜ່ນ ສາມາດເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງແມ່ຍິງນັບມື້ນັບດີຂຶ້ນ, ເປັນການສ້າງອາຊີບທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງ ກໍຄືຄອບຄົວ, ເພື່ອເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ແລະ ພັດທະນາດີຂຶ້ນເທື່ອລະກ້າວ. ສຳລັບທິດທາງໃນຕໍ່ໜ້າ ແມ່ນຈະປັບປຸງຜະລິດຕະພັນທີ່ມີຢູ່ແລ້ວໃຫ້ມີຄຸນນະພາບ ແລະ ໄດ້ຮັບມາດຕະຖານຕາມຄວາມຕ້ອງການຂອງຕະຫຼາດ. ນອກຈາກນັ້ນ ແມ່ນຈະສ້າງຮ້ານວາງສະແດງສິນຄ້າທີ່ເປັນເອກະລັກຂອງເຜົ່າຕື່ມອີກ. ເຮັດອາຊີບຕັ້ງແຕ່ກ່ອນນະ ເຮັດແບບຕ່ຳຕະຫຼອດນະ ຕ່ຳແບບໃຫ້ຊ່ວຍພີ່ນ້ອງ ພີ່ນ້ອງແລ້ວກໍໃຫ້ເລີຍນະ. ບາງເທື່ອກໍໄດ້ຂາຍແດ່ ໄດ້ແລກປ່ຽນແດ່ ເຮັດແນວນັ້ນ ຈົນມາຮອດປັດຈຸບັນນີ້ກໍໄດ້ອັນນັ້ນ ສະຫະພັນແມ່ຍິງໄດ້ຊຸກຍູ້ຫັ້ນນະ ຊຸກຍູ້ໃຫ້ທຶນມາ ກໍເລີຍໄດ້ເອົາສະມາຊິກປະມານ 10 ຄົນນີ້ມາຕ່ຳ. ໂອ້ຍ ແຕກຕ່າງຫຼາຍ ແບບວ່າເຮົາມີຊີວິດການເປັນຢູ່ນີ້ກໍດີຂຶ້ນກວ່າເກົ່າ ລາຍຮັບໄດ້ສູງ. ບໍ່ ຕອນນັ້ນເຮົາກໍຂາຍແບບວ່າ ທຳອິດຫັ້ນ ແບບຝ້າຍມັນລາຄາມັນບໍ່ແພງຫັ້ນເນາະ ລາຄາບໍ່ແພງຫັ້ນນະ ຕອນນັ້ນຫັ້ນຜືນໜຶ່ງ 50 ພັນ ບັດມາຮອດປັດຈຸບັນນີ້ແສນປາຍຕໍ່ຜືນຫັ້ນນະ. ສົມມຸດວ່າເຮົາຊື້ຫັ້ນ ຄັນວ່າເຮົາຊິໄລ່ນັ້ນ ບໍ່ໄດ້ ບໍ່ໄດ້ກຳໄລຫັ້ນນະ ໃນນັ້ນນະ ຫາກະພໍໄດ້ເຮັດໄປຫັ້ນນະ ແບບວ່າບໍ່ມີເວລາເຮົາເຮັດ ເວລາເຮົາວ່າງເຮົາກໍເຮັດຕອນນັ້ນ. ໂດຍເວລາເຮົາຕ່ຳສິ້ນນີ້ ອຸປະສັກແບບວ່າ ເວລາເຮົາຍ້ອມນີ້ນະ ເຮົາຍ້ອມມັນສີມັນບໍ່ຂຶ້ນຫັ້ນນະ ສີບໍ່ຂຶ້ນສອງສາມເທື່ອເຈົ້າກໍຍ້ອມນັ້ນຫັ້ນແຫຼະ ບາງເທື່ອມັນກໍສີບໍ່ຂຶ້ນ ມັນກໍເປັນຈັ່ງຊີ້ແຫຼະ ເຫັນບໍ່ ນີ້ມັນແຕກນັ້ນນີ້. ອີກຢ່າງເຮົາກໍມັດນີ້ ມັດບາງເທື່ອຄັນເຊືອກບໍ່ງາມ ມັນກໍສີມັນກໍຊ້ຳໝົດຫັ້ນນະ ແກ້ເວລາເຮົາຕ້ອງຍ້ອມໃໝ່ ສອງສາມເທື່ອເຮົາກໍຍ້ອມຢູ່ຫັ້ນແຫຼະ. ແນວນັ້ນຕອນມັນເປືອງມັນຫຍຸ້ງຫັ້ນ ຫຍຸ້ງຕອນເວລາເຮົາຍ້ອມຫັ້ນບໍ່ຂຶ້ນຫັ້ນ. ສົມມຸດວ່າເຮົາຊື້ອັນນັ້ນຖົງໜຶ່ງຫັ້ນນະ ຊື້ຫັ້ນ ເຈົ້າຍ້ອມເທື່ອໜຶ່ງຫັ້ນ ຄັນວ່າຕິດດີຫັ້ນເທື່ອໜຶ່ງກໍໄດ້ແດ່ ອັນນີ້ສີ່ຫ້າເທື່ອກໍຍ້ອມນະຫັ້ນ ແນວນັ້ນ ສີບໍ່ງາມກໍຍ້ອມຢູ່ຫັ້ນແຫຼະ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນຍາມສຸດທ້າຍຂອງທາງລາຍການ. ການກິນ ພັດວີ ໄລ່ຍຸງ ແລະ ຮີນ ບໍ່ໃຫ້ຍຸງກິນ ຮີນບໍ່ໄຕ່ຕອມ. ຊາບຊຶ້ງອຸລາ ຄຸນຄ່າຂອງນ້ຳນົມແມ່ ລ້ຽງລູກມາຕັ້ງແຕ່ນອນແບເບາະ ແມ່ພຽນຖະໜອມ. ນ້ຳນົມທຸກຢາດ ລູກບໍ່ອາດລືມລົດກິ່ນຫອມ ຫຼັບຕາໃນອົກແມ່ກອມ ສະຫວັນຢູ່ດອມໃນຫ້ວງນິທາ. ຮັກບໍລິສຸດ ດູດດັ່ງທ້ອງຟ້າຫຼັງຝົນ ຄົງມີແຕ່ຮັກລູກຕົນ ຜູ້ເປັນເໝືອນດັ່ງແກ້ວຕາ. ຢາກໃຫ້ລູກເປັນນັກຮຽນດີມີຄຸນຄ່າ ທຸກເມື່ອແມ່ພາວະນາ ໃຫ້ລູກໃຫຍ່ມາກາຍເປັນຄົນດີ. ຊາບຊຶ້ງອຸລາ ຄຸນຄ່າຂອງນ້ຳນົມແມ່ ລ້ຽງລູກມາຕັ້ງແຕ່ນອນແບເບາະ ແມ່ພຽນຖະໜອມ. ນ້ຳນົມທຸກຢາດ ລູກບໍ່ອາດລືມລົດກິ່ນຫອມ ຫຼັບຕາໃນອົກແມ່ກອມ ສະຫວັນຢູ່ດອມໃນຫ້ວງນິທາ. ຮັກບໍລິສຸດ ດູດດັ່ງທ້ອງຟ້າຫຼັງຝົນ ຄົງມີແຕ່ຮັກລູກຕົນ ຜູ້ເປັນເໝືອນດັ່ງແກ້ວຕາ. ຢາກໃຫ້ລູກເປັນນັກຮຽນດີມີຄຸນຄ່າ ທຸກເມື່ອແມ່ພາວະນາ ໃຫ້ລູກໃຫຍ່ມາກາຍເປັນຄົນດີ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.